ໃຫ້ມີນ້ຳນົມຫັ້ນນະ ນ້ຳນົມເຫຼືອບໍ່ໃຫ້ບີບຖິ້ມເລີຍເດີ ໃຫ້ກິນ. ເຈົ້າເອົານ້ຳອຸ່ນແຊ່ເຊັດນ້ຳຫັ້ນ ທີ່ວ່າສະອາດນະ ເຊັດເຕົ້ານົມເຈົ້າ ໃຫ້ມັນສະອາດ ແລ້ວຈັ່ງໃຫ້ລູກດູດ. ທຸກໆ 2 ຊົ່ວໂມງແມ່ນໃຫ້ເອົາລູກກິນນົມ. ເພິ່ນດູດຕະຫຼອດນະ ແບບວ່າ ແມ່ນ ແມ່ນເພິ່ນຢາກ ສັນຍານຢາກຂອງເດັກນະແມ່ນວ່າ ເດັກຮ້ອງໄຫ້ສຽງດັງ ໂດຍ ແລ້ວກະຕີນມືນີ້ຍ່າງຫານົມແມ່ ແລ້ວກະນ້ຳລາຍເຫີຍ ປາກມັນຊິຈຸດໆໆ ແຫຼະ. ໃກ້ແລ້ວ ອັນນີ້ມັນເປັນຢາແກ້ປວດ ເພາະວ່າເບິດໃນນີ້ສາມດວງນະ. ແຕ່ບາດນີ້ແຫຼະ ສັນຍານອັນຕະລາຍຂອງລູກກໍຄື ລູກຮ້ອງໄຫ້ ລູກສໍ້ແອວຫັ້ນແຫຼະ ໄຫ້ແບບບໍ່ຢຸດຫັ້ນນະ ແລ້ວກໍມີໄຂ້ຂຶ້ນສູງ ໄສ້ບືນີ້ຊຶມ ໄສ້ບືບໍ່ແຫ້ງຫັ້ນນະ ແລ້ວກະໄສ້ບືມັນມີກິ່ນເໝັນເນົ່າ ແລ້ວແມ່ນວ່າໃຫ້ກັບມາຫາເຮົາຄືນ. ອັນນີ້ດ້ານແມ່ ດ້ານລູກລະແມ່ນວ່າແມ່ມີໄຂ້ຂຶ້ນສູງ ນ້ຳເຂົ້າປາກມີກິ່ນເໝັນ ເລືອດອອກຫຼາຍ ທາງຊ່ອງຄອດຈົນເຕັມເພິດນີ້ ແລ້ວແມ່ນວ່າໃຫ້ແມ່ກັບມາກວດຄືນ ແລ້ວກະເຕົ້ານົມມັນຂັດເບັງເນາະ. ສ່ວນຫຼາຍແມ່ລະບໍ່ຢາກໃຫ້ເອົາລູກກິນນົມຫັ້ນນະ ນ້ຳນົມມັນຊິຫຼາຍ ມັນຊິເຮັດໃຫ້ເຮົາຂັດຕຶງ. ບາງຄົນກໍໃຫ້ມັນເປັນສີຢູ່ໃນນັ້ນອີກ ເພາະວ່າອັນນີ້ເຮົາໄດ້ໃຫ້ສຸຂະສຶກສາ ເພາະວ່າລາວເປັນແມ່ລູກຜູ້ທຳອິດໃນການລ້ຽງລູກ. ອັນອາຫານຄືກັນ ແມ່ນບໍ່ໃຫ້ຄະລຳ ບໍ່ໃຫ້ຄະລຳອາຫານເລີຍ ນອກຈາກສິ່ງທີ່ເໝັນຄາວ ແລ້ວເພິ່ນໃຫ້ກິນ. ແຕ່ວ່າຕາມຫຼັກການເຮົາແທ້ແມ່ນເພິ່ນບໍ່ໃຫ້ຄະລຳຫຍັງ ເພາະວ່າຢ້ານບໍ່ມີນ້ຳນົມໃຫ້ລູກຫັ້ນນະ. ແລ້ວກະການຢູ່ໄຟ ເພາະວ່າມັນເບິດໄມ້ຫຍິບຫຼາຍ ເຮົາບໍ່ໃຫ້ຢູ່ໄຟ ຢູ່ກະສົມມຸດວ່າມັນເປັນສະແໜງເນາະ ໃຫ້ຢູ່ພໍອຸ່ນໆຫັ້ນນະ. ແຕ່ວ່າສະເພາະມື້ນີ້ລະແມ່ນເຮົາບໍ່ໃຫ້ກິນນ້ຳຮ້ອນເລີຍ ເພາະວ່າຢ້ານເລືອດໄຫຼ. ແລ້ວກະນ້ຳມັນຮາກຢາຄືກັນ ບໍ່ໃຫ້ກິນຫຼາຍ. ເຮົາກໍບໍ່ແມ່ນເຮົາບໍ່ໃຫ້ກິນ ເຮົາໃຫ້ກິນ ກິນພໍມັນມີນ້ຳນົມ ສອງຫາສາມໝໍ້ ບໍ່ໃຫ້ກິນຫຼາຍ ເພາະວ່າເຮົາກິນຫຍັງລູກເຮົາໄດ້ກິນນຳເດ້ ເພາະວ່າລູກກິນນົມເຮົາ. ເຮົາລະເຊີ ພໍເຊີນ້ອຍໆ ຂອງອຸ່ນໆນີ້ລະ ຕົ້ມນ້ຳກໍເອົາມາຮ້ອນ ເພື່ອມັນເຢັນ ແລ້ວຈຶ່ງໄດ້ກິນ. ນ້ຳຮ້ອນຜູ້ດຽວ ເພິ່ນບໍ່ໃຫ້ກິນຮ້ອນຈົນພົດເລີຍໄດ໋ ເພິ່ນໃຫ້ກິນນ້ຳອຸ່ນ. ອັນນີ້ລາວເປັນແມ່ໃໝ່ແລ້ວນະ ເຮົາຢາກໃຫ້ສຸຂະສຶກສາ ຍ້ອນວ່າລາວຍັງບໍ່ຮູ້ໃນການລ້ຽງລູກ. ແລ້ວກໍ 6 ອາທິດ ຄົບ 6 ອາທິດ ແລ້ວໃຫ້ມາກວດອັນຫຼັງຄອດ ແລ້ວກໍໃຫ້ເອົາລູກ ພາລູກມາສັກຢາເລີຍ. ຖ້າສະດວກໄປສຸກສາລາກໍໄປສຸກສາລາ ຖ້າແມ່ນສະດວກມານີ້ກໍມາກວດຫຼັງຄອດພາຍໃນ 6 ອາທິດ ແລ້ວກໍເອົາລູກມາສັກຢາເລີຍ. ສະເພາະຢູ່ນີ້ວັນພະຫັດ ແລ້ວແມ່ນວ່າໃຫ້ມາແຕັດອັນ BCG ການວັນນະໂລກ. ເຂົ້າໃຈບໍ່? ເຂົ້າໃຈເຮົາເວົ້າບໍ່? ເຂົ້າໃຈ ເຂົ້າໃຈ. ໂອເຄ ໂອເຄ ຂໍອະນຸຍາດ. ໂດຍ ອັນສັກຢູ່ສຸກສາລາກໍໄດ້ ຢູ່ສຸກສາລາແລ້ວເຮົາບໍ່ຮູ້ວ່າມື້ໃດເພິ່ນເປີດ. ສະເພາະຢູ່ນີ້ລະເປັນວັນພະຫັດ ໃຫ້ອັນພາລູກມາສັກຢາ ສະເພາະວັນພະຫັດນີ້ ແລ້ວກະຄົບເດືອນເຄິ່ງ ອັນຄືຊື່ວ່າ 6 ອາທິດນັ້ນແຫຼະ ແລ້ວໃຫ້ກັບມາກວດຫຼັງຄອດ ກໍພາລູກມາສັກຢາເລີຍ. ຊິໄປສຸກສາລາກໍໄດ້ ຫຼືວ່າຊິມານີ້ກໍໄດ້ນະ. ອັນທີ່ເຮົາເວົ້າມາເຂົ້າໃຈຢູ່ບໍ່? ບໍ່ໃຫ້ຄະລຳເດີ. ສະເພາະມື້ນີ້ລະແມ່ນຫ້າມເລີຍ ໃຫ້ກິນນ້ຳທຳມະດາກ່ອນ. ເຮົາຢ້ານເລືອດໄຫຼນະ ກິນນ້ຳຮ້ອນຫັ້ນ. ຄັນແມ່ນວ່າປວດຍ່ຽວລະໃຫ້ໄປຍ່ຽວ ບໍ່ໃຫ້ອົດເດີ. ຖ້າແມ່ນໄປບໍ່ໄດ້ລະໃຫ້ຍ່ຽວໃສ່ອັນເພິດເລີຍ. ເກີດຕອນເຊົ້ານີ້ກະ ຄັນແມ່ນຕາມອັນນັ້ນເພິ່ນກະ ມື້ອື່ນເພິ່ນຈະໃຫ້ເມືອ. ຖ້າແມ່ນວ່າແມ່ແຂງແຮງກະເຮົາຕອນແລງເຮົາຂໍເມືອແດ່ກະໄດ້. ແຕ່ວ່າຢາກໃຫ້ຕິດຕາມເບິ່ງ ຢາກໃຫ້ໄປແລ້ວ ແລ້ວບໍ່ຢາກໃຫ້ກັບມາຫັ້ນນະ ຢາກໃຫ້ແຂງແຮງແທ້ໆ ແລ້ວຈັ່ງໃຫ້ມາ. ຄັນເປັນໄປໄດ້ ເຮົາກໍຢາກໃຫ້ເມືອມື້ອື່ນ. ຕາມຫຼັກການເພິ່ນກໍໃຫ້ເມືອມື້ອື່ນ ຄົບ 24 ຊົ່ວໂມງແລ້ວເພິ່ນຈັ່ງໃຫ້ເມືອ. ບາງຄົນແຫຼະ ຄົບອັນເກີດຕອນເຊົ້າ ແລ້ວຕອນແລງລະຂໍເມືອ. ເມືອ ຢູ່ມື້ນີ້ ບາງເທື່ອຖືກຜູ້ໂຊກດີກໍດີໄປ ແມ່ນ ກໍຖືກຜູ້ໂຊກຮ້າຍເດ້ ເລືອດໄຫຼເດ້ ໄດ້ກັບມາຫາເຮົາຄືເກົ່າ. ອັນທີ່ເພິ່ນບອກນະ ຜົນດີຕໍ່ເຮົາເອງ. ຄືອັນເພິ່ນເວົ້ານະ ບໍ່ແມ່ນເພິ່ນຮ້າຍ ແຕ່ເພິ່ນເວົ້າຕາມຫຼັກການ ແລ້ວກໍຄືວ່າເພິ່ນຮ້າຍ ແຕ່ທີ່ຈິງນະເພິ່ນບໍ່ໄດ້ຮ້າຍ ເພື່ອເຮົາເອງທັງນັ້ນ. ເຫັນບໍ່ ຄືເຮົາຈົກເນາະ ມັນກໍເຈັບ ມັນບໍ່ໄດ້ເຈັບໂຕເຮົາເຈັບທ້ອງ ມັນເຈັບໂຕເຮົາຈົກຫັ້ນນະ. ເພິ່ນບໍ່ຢາກຈົກດຸ ຍ້ອນວ່າຢ້ານເຈົ້າເຈັບ ມັນກໍສ່ຽງຫຼາຍຢ່າງ ຈົກຫຼາຍກໍບໍ່ດີຫັ້ນນະ. ມັນກໍຈະວ່າມັນກວດ ກວດຫຼາຍເທື່ອ ແມ່ນ ກວດຫຼາຍເທື່ອແລ້ວມັນເຈັບ ເຈັບບ່ອນເຮົາຈົກຫັ້ນ ມັນບໍ່ໄດ້ເຈັບແຕ່ເຈັບທ້ອງນະ. ບັດນີ້ຫັ້ນ ນະ ກວດເຮົາກໍຈົກເຂົາເບິ່ງ ມັນໄດ້ຈົກ ມັນໄດ້ປະເມີນຫຼາຍຢ່າງເດີ. ຕົວນີ້ແລ້ວ ແລ້ວເຮົາຊິເກັບເລີຍ. ເຮົາບໍ່ຢາກຢູ່ໄກນະ ເຂົ້າປ່າເຕັມປະຕູເຮົາຢູ່. ກໍເປັນແພດແນວນີ້ລະບໍ່? ລູກແຮງໄດ້ໄໝ? ເກີດວິດແລ້ວກໍວິດ ໄຄກວ່າຜ່າຕັດ ຜ່າຕັດແລ້ວໄດ້ຢູ່ດົນ. ອັນນີ້ຫັ້ນຄົບ ເດືອນເຄິ່ງເຮົາກະສາມາດໄດ້ແລ້ວ ບຸມມະລຸມັນກະເຂົ້າອູ່ແລ້ວ ໃບຫຍິບແມ່ນຫຍັງມັນກະດີແລ້ວ ອັນນີ້ລະ ຄັນແມ່ນຜ່າມັນກະເປັນເດືອນພຸ້ນຫັ້ນນະ. ຂອບໃຈແທ້ໆ ຢູ່ດີມີແຮງ ລ່ຳລວຍ.